ຈົ້າຢາກເບິ່ງດິນວັດນະພີ້. ດຽວນີ້ເພິ່ນຊິຕັ້ງພະໃຫຍ່ໄດ໋ນີ້ ເວົ້າໂສລະນາກັນຢູ່ນີ້ ມາເບິ່ງ. ອັນນີ້ນະ ດິນວັດຂອງຢອກສະປຣິງແລ້ວນີ້ນະ. ມື້ນີ້ກໍມີໂອກາດໄດ້ມາຮ່ວມປະຊຸມງານບຸນບັ້ງໄຟທາງເມືອງຢອກສະປຣິງພີ້. ຮາກຫຍ້າບໍ່ທັນຕັດດອກ ເຮັດເດີ່ນກິລາກໍໄດ້ແຖວນີ້. ນີ້ເດ້ ອະດີດປະທານສອງສະໄໝ 8 ປີເຄິ່ງນີ້ 8 ປີເຄິ່ງ ເອົາ 10 ປີນີ້ ທ່ານຈອນນີ້. ແຕ່ກ່ອນເພິ່ນກໍຮຽນຢູ່ດົງໂດກໄດ໋ ພະແນກພາສາອັງກິດເດີ ໃຜຈື່ນີ້ ຈະເປັນໝູ່ກັບທ່ານລາງ ສີສົມພອນ ພວກນັ້ນໄດ໋ນີ້ ປະທານດົງໂດກໄດ໋ນີ້. ນີ້ ຫ້ວຍມັກເດ້ ທັງສ່ວນຕົວເລີຍ ຢາກສັດຢູ່ພີ້ໂລດແຫຼະນີ້. ມາເບິ່ງນີ້ ນີ້ ແຕ່ວ່າເພິ່ນຊິເອົາອອກ ພະສອງອົງນີ້ ຢູ່ພີ້ນີ້ມັນສູງໄດ໋ນີ້ ຊຸມເຂົ້າໄກ ໄກໄດ໋ນີ້ເດີ ຊຸມເດີພຸ້ນ. ນີ້ເພິ່ນຊິເຮັດຢູ່ນີ້ ດຽວນີ້ລະແມ່ນຊິໄດ້ປະຊຸມແລ້ວຕົກລົງແລ້ວເອົາອອກ. ທີ່ໄດ້ຊຸມພຸ້ນ ພຸ້ນ ວັດພຸ້ນແຫຼະ ນີ້ເດ້ ໄກ ໄກແທ້ໄກວ່າພຸ້ນ. ໂອ້ ບໍ່ແມ່ນນ້ອຍໆໄດ໋ນີ້ ເພິ່ນຊິເຮັດໃໝ່ແລ້ວ ບຸນບັ້ງໄຟກໍຊິແຫ່ແຖວນີ້. ອັນນີ້ກໍປູແລ້ວເດ້ ປູຢາງແລ້ວເດ້ນີ້ ປູຂີ້ຫີນນະ ບໍ່ແມ່ນຢາງ. ສ່ວນໜຶ່ງນີ້ກໍແຫ່ຢູ່ແຖວນີ້ແຫຼະ ບຸນປີໃໝ່ນີ້ ເຮັດເບິດໝົດແລ້ວນີ້ ແຕ່ວ່າຍັງບໍ່ໄດ້ຕັດຫຍ້າ ຄັກແລ້ວເດ້ນີ້. ກ່ອນອື່ນໝົດກໍສະບາຍດີ FC ນະ ລາວ ແລະ ຕ່າງປະເທດ ມາເບິ່ງ ດຽວເພິ່ນກຳລັງລົມກັນ ທັງປະທານ ທັງຄູບາ ທັງພະອາຈານ. ອັນນີ້ກໍເປັນປະທານນີ້ ສຸຊີ ໄຊສີຕານ ເປັນປະທານຈັດງານບຸນບັ້ງໄຟປີນີ້ ກໍສະເໜີໃຫ້ ທ່ານເປັນຮອງ ເຮັດອາຊີບໄດ້ສ່ຳໃດ. ຊາວໜຸ່ມກຳລັງຍ່າງມາຢູ່. ອັນນັ້ນປະທານວັດ ທ່ານປະທານວັດນະ ກໍຊິເປັນ ເກືອບຈະຄົບຮອບ 4 ປີແລ້ວເດ້ ເພິ່ນກໍໄດ້ ຮູ້ວ່າເພິ່ນຊິລົງສະໝັກອີກຫຼືບໍ່ນີ້ນະ. ເອົາໃຫ້ເບິ່ງວ່າຫຼາຍຄົນກໍຢາກເຫັນວ່າດິນວັດກວ້າງບໍ່ວ່າຊັ້ນນະ. ກວ້າງຢູ່ແລ້ວ ແຕ່ວ່າການພັດທະນາມັນອີງໃສ່ເງິນຄຳຫັ້ນແຫຼະ. ກຳລັງເຈລະຈາກັນ ຊິມັກຫຼືບໍ່ມັກ. ມັນໄດ້ເຫັນພ້ອມນັ້ນແຫຼະ ໃຜວ່າເຮັດແນວໃດກໍເຮັດນຳຫັ້ນລະ. ສູງເດ້ພະອົງນີ້ ຊິສ້າງໃຫຍ່ເດ້ ຄືວ່າພຸ້ນເດ້ ຫຼາຍໝື່ນເດ້ ໂດລາເດ້. ໂອເຄ ຂໍຈົບຄລິບໄວ້ພຽງເທົ່ານີ້. ຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມ ຈົ່ງມີອາຍຸ ວັນນະ ສຸຂະ ພະລະ.